15 ແລ້ວທຸກຄົນ ມື້ນີ້ ຂໍໂທດຫຼາຍໆ 15 ເນາະ 15 ເດືອນ 4 2025 ຢູ່ທີ່ນະຄອນຫຼວງວຽງຈັນເຮົາ. ມື້ນີ້ແດດແຕ່ເຊົ້າເລີຍນະ. ໂອ້ ມື້ນີ້ສາມຊິຫຼິ້ນນ້ຳແຕ່ເຊົ້າເລີຍມື້ນີ້ເນາະ. ສາມຊິຫຼິ້ນນ້ຳມື້ນີ້ນະ ແຕ່ວ່າເຮົາຕ້ອງໄປຕອນແລງພຸ້ນແຫຼະທຸກຄົນເອີຍ ຕອນ 5 ໂມງເລີກວຽກພຸ້ນແຫຼະເນາະ. ເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງນະ. ນີ້ທັກທາຍຍາມເຊົ້າຢູ່ທີ່ນະຄອນຫຼວງວຽງຈັນເຮົາ. ຄລິບຖ່າຍມື້ວານນີ້ຕອນແລງຍັງກຳລັງຕັດຢູ່ທຸກຄົນເນາະ ກຳລັງຍາວປະມານຊົ່ວໂມງໜຶ່ງທຸກຄົນເອີຍ ສ່ຳຊິເບິ່ງ. ເຮົາເລາະ ໂອ້ ຕັ້ງແຕ່ເຂດບ້ານອຸມົງ ບ້ານຂຸນຕາ ບ້ານວັດຈັນ ບ້ານສີຫອມ ບ້ານຫາຍໂສກ ໄປແຖວນັ້ນພຸ້ນແຫຼະ ເຂດເມືອງຈັນທະບູລີ. ສຸດຍອດ ມ່ວນຫຼາຍທຸກຄົນເອີຍ ຈົນຮອດເຂດແຄມຂອງເນາະ ຍາວຊົ່ວໂມງໜຶ່ງ. ຕອນແລງມາທຸກທ່ານ ລໍຕິດຕາມອີກຄລິບເນາະ. ແຕ່ວ່າຄລິບອັນຊົ່ວໂມງໜຶ່ງມື້ວານນີ້ຕອນຫົວແລງຫັ້ນ ເຮົາຍັງກຳລັງຕັດຢູ່ທຸກຄົນ. ເຮົາຕັດແລ້ວລະ ແຕ່ວ່າເຮົາອັບໂຫຼດລົງແລ້ວມັນຕິດລິຂະສິດເນາະ ເຮົາເລີຍແກ້ໄຂຫຼັງບ້ານ ແລ້ວມັນຍັງບໍ່ທັນໄດ້ເທື່ອ ມັນຕິດລິຂະສິດເພງຫຼາຍຫັ້ນນະ ເພາະວ່າເຂົາເຈົ້າເປີດເພງຫຼາຍເດ້. ມື້ບຸນສົງການເນາະ ມັນເປີດຢູ່ແຕ່ລະບ່ອນລະບ່ອນ ເຮົາເລີຍໄດ້ແກ້ໄຂຢູ່ນັ້ນກ່ອນ. ດຽວລໍອີກຈັກໜ້ອຍ ແລ້ວເຮົາກໍຈະໄດ້ປ່ອຍລົງແລ້ວທຸກຄົນເນາະ. ແຕ່ວ່າຕອນນີ້ເຮົາທັກທາຍທ່ານຜູ້ຊົມກ່ອນ ຍາມເຊົ້າຢູ່ນະຄອນຫຼວງວຽງຈັນເຮົາ. ອັນນີ້ອອກຈາກສະໜາມບິນມາ ຖະໜົນສຸພານຸວົງ ຕອນເຊົ້າມື້ນີ້ປະມານນີ້ແຫຼະ ແດດແຕ່ເຊົ້າເລີຍ. ມື້ນີ້ນີ້ສ່ຳຊິຫຼິ້ນບຸນແລ້ວມື້ນີ້ນະ. ນີ້ເຂດບ້ານອາກາດຍາມເຊົ້າປະມານນີ້. ຕອນເຊົ້ານີ້ຍັງບໍ່ທັນເນາະ ຕອນເຊົ້ານີ້ນະ ປະມານ 11 12 ໂມງພຸ້ນແຫຼະ ເພິ່ນເລີ່ມຫຼິ້ນເລີ່ມມ່ວນໄປນະເນາະ ເລີ່ມຫຼິ້ນນ້ຳຫຼິ້ນຫຍັງໄປ. ຕອນເຊົ້ານີ້ກໍຍັງຢາກອັນນັ້ນຢູ່ແຫຼະ ຍັງໜາວເດ້ ແລ້ວກໍຍັງເຍົາໆຢູ່ເດ້. ບັນຍາກາດທຸກຄົນເອີຍ ຈອດໄຟແດງ ສີ່ແຍກໄຟແດງບ້ານອາກາດອັນນີ້. ໂອ້ ໄປເບິ່ງໜ້າວັດແລ້ວ ຕອນເຊົ້າເປັນຈັ່ງໃດ? ເຮົາຊິເຂົ້າໄປນີ້ເນາະ ເບິ່ງໜ້າວັດບ້ານ ວັດໄຕນ້ອຍທ່າ ແລ້ວກໍລັດອອກໄປທາງນັ້ນ. ຕອນເຊົ້າມັນກໍມີກຽມມາຂາຍອັນນັ້ນອັນນີ້ແລ້ວ ໝາກນ້ຳມັນພົ່ນ ຫົດສົງພະແມ່ນຫຍັງນະ. ນີ້ເລີ່ມຂາຍຢູ່ນີ້ແຫຼະ ບູຊາເນາະ ບູຊາເພິ່ນຂາຍ. ແຕ່ຕອນເຊົ້າໆນີ້ຍັງບໍ່ທັນມີດອກ. ນີ້ກໍກຽມຢູ່ນີ້ ໂຕເຝົ້າຢູ່ນີ້ເນາະ ດ້ານໃນຂາຍເຄື່ອງຂາຍຂອງ. ຕອນນີ້ຍັງບໍ່ມີຄົນຕອນນີ້. ບັນຍາກາດຍາມເຊົ້າ ອັບເດດທັກທາຍທ່ານຜູ້ຊົມເນາະ ລໍຖ້າຊົມຄລິບ. ເຮົາລົງຄລິບໜຶ່ງມື້ເຊົ້ານີ້ລະ ຕອນນັ້ນແມ່ນຖະໜົນອັນນັ້ນທຸກຄົນ ຖະໜົນສາມແສນໄທ. ໂອ້ ຄົນຫຼາຍປີນີ້ນະ ຢູ່ຖະໜົນສາມແສນໄທ ຄຶກຄື້ນຫຼາຍເນາະ. ຍ້າຍຈາກໂຕສີຫອມຫັ້ນໄປ ໂຕຖະໜົນແຫ່ງບຸນຫັ້ນໄປເຮັດຢູ່ພຸ້ນ ຄັກອີກແບບໜຶ່ງທຸກຄົນເນາະ ຢູ່ຈຸດນັ້ນ. ແຕ່ວ່າຖະໜົນບ່ອນອັນສາຍແຫ່ງບຸນຫັ້ນ ຈະຂາຍຂອງຢູ່ຂອງກິນ ແມ່ນຫຍັງປະມານນີ້ຫັ້ນແຫຼະ. ຖະໜົນສາມແສນໄທລົງມາຫັ້ນ ປ້າໂທ້ ສຸດຍອດເລີຍ ປີນີ້ມ່ວນຫຼາຍ. ດຽວມື້ແລງເຮົາຍັງບໍ່ໄດ້ເຂົ້າກິນເບຍ ຍັງບໍ່ໄດ້ເຂົ້າດື່ມເບຍຢູ່ໃນພຸດເນາະ. ດຽວຖ້າໝູ່ກ່ອນ ເຂົາເຈົ້າຍັງບໍ່ມີໝູ່ເຂົ້າໄປກິນນຳ ມີໝູ່ແລ້ວຈຶ່ງໄປກິນໄປດື່ມຢູ່ໃນເບິ່ງຈະເປັນຈັ່ງໃດ. ເຮົາໄປມື້ວານນີ້ກໍພໍແຕ່ເກັບຜ່ານບັນຍາກາດຜ່ານໆໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ໂອ້ ຕົວນີ້ງາມ. ທາງໜ້າເຂດໂຮງແຮມເດ້ ໃຫຍ່ຕົວນີ້ກໍໄດ້ນະ. ມີໂຮງແຮມຕົວໜຶ່ງຢູ່ອັນບ່ອນກົງກັນຂ້າມກັບສູນການຄ້າວຽງຈັນເຊັນເຕີ ອັນມີ FC ເພິ່ນວ່າຕຶກ 100 ປາຍຊັ້ນພຸ້ນທຸກຄົນເນາະ 136 ຊັ້ນວ່າ. ຖ້າແມ່ນຄວາມຈິງນີ້ ໂອ້ ພິ່ນກໍໜ້າຈະຮູ້ຂໍ້ມູນໄດ້ແລ້ວເນາະ. ດຽວເຮົາໄປອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ນີ້ເຂດຊັນຈຽງ ເຂດເມືອງຈີນຍາມເຊົ້າທຸກຄົນ. ເຂດຄົນຈີນອາໄສຢູ່ຫຼາຍ ແລ້ວເຮົາກໍເລີຍເອີ້ນເຂດເມືອງຈີນ ພາສາບ້ານໆເຮົາເນາະ. ແຕ່ເຂດຊັນຈຽງຫັ້ນແຫຼະ ເຂດນີ້ ຄົນຈີນຫຼາຍຢູ່ເຂດນີ້ ທຳມາຫາກິນຄ້າຂາຍຢູ່ເຂດນີ້. ເນາະ ຄລິບນີ້ປະມານນີ້ຊະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ. ລໍຕິດຕາມຊົມຄລິບຕົວທີ່ເຮົາຈະອັບລົງຫັ້ນ. ຖ້າເຮົາໄປຮອດນີ້ ຖ້າມັນໂຫຼດ ອັບໂຫຼດແລ້ວ ເຮົາກໍຈະປ່ອຍເລີຍນະ ປ່ອຍຕົວນີ້ເປັນຄລິບທີສອງເນາະ. ຖ້າຕົວນັ້ນຍັງບໍ່ແລ້ວກໍປ່ອຍຕົວນີ້ກ່ອນ ຄລິບທີໜຶ່ງ ແລ້ວຕົວນັ້ນຈຶ່ງປ່ອຍທີສອງເນາະ. ເອົາ ພົບກັນໃໝ່ໃນຄລິບຖັດໄປທຸກຄົນ. ສະບາຍດີ.